ໂອເຄ ໃນຄລິບນີ້ເຮົາຈະມາແຕ້ມຫຼັງຄາເນາະ. ສ່ວນຄັນເຫັນບໍ່ມີພື້ນ ດຽວບັດນັ້ນເຮົາຈຶ່ງຈະສ້າງເນາະ ເພາະວ່າມັນຕ້ອງໄດ້ລົງປລັກອິນຕົວໜຶ່ງໃສ່ກ່ອນເນາະ. ໂອເຄ ເຮົາມາສ້າງຫຼັງຄາກ່ອນເນາະ ເບິດຂັ້ນຕອນໃນຄລິບນີ້ເນາະ ສ້າງຫຼັງຄາກ່ອນ. ຕົວນີ້ຈະເປັນຫຼັງຄາແບບມີໂຄງຫຼັງຄາເດີເນາະ ເປັນຫຼັງຄາທີ່ສາມາດຖອດປະເມີນລາຄາໄດ້. ໂອເຄ ຄັນ SketchUp ສະເໜີແບບຫັ້ນເນາະ ມັນມີອີກ SketchUp ອັນໜຶ່ງ ກໍຄື SketchUp ສະເໜີແບບ ຕົວນັ້ນແມ່ນຈະບໍ່ແຕ້ມໂຄງຫຼັງຄາໃສ່ເນາະ. ແຕ່ວ່າ SketchUp ນີ້ຈະມີໂຄງຫຼັງຄາ ມັນຈະປະເມີນລາຄາໄດ້ເນາະ ມີເຫຼັກໂຄງຫຼັງຄາຫຍັງຄົບຊຸດເນາະ. ໂອເຄ ໃຫ້ເຮົາມາເລີ່ມເລີຍເນາະ. ທຳອິດເຮົາກະສ້າງພື້ນທີ່ເນາະ ໃຫ້ມັນເປັນຫຼັງຄາກ່ອນເນາະ. ເຮົາກົດສ້າງເລີຍເນາະ ໂດຍການແຕ້ມສີ່ຫຼ່ຽມໃສ່ເນາະ ແຕ້ມສີ່ຫຼ່ຽມຈາກສົ້ນນີ້ເນາະ ປຶບ ໄປຫາສົ້ນນີ້ເນາະ. ໂອເຄ ຫຼັງຈາກນັ້ນເນາະ ເຮົາກໍວາດຈາກບ່ອນນີ້ໄປຫາບ່ອນນີ້ເນາະ. ຕົວນີ້ເຮົາຈະລຶບພື້ນທີ່ສ່ວນເກີນນີ້ອອກເນາະ ປຶບ. ບັດນີ້ເອົາຫົວລູກສອນແຫຼມເນາະ ຄຳສັ່ງຫົວລູກສອນແຫຼມມາຄລິກເບິ່ງ ເຮົາຈະເຫັນວ່າມັນແບ່ງພື້ນທີ່ກັນ ເຫັນບໍ່? ໃຫ້ເຮົາລຶບອັນນີ້ອອກເນາະ ຄລິກໃສ່ເສັ້ນ ຄລິກໃສ່ເສັ້ນແມ່ນໆເດີ ແລ້ວກົດ delete ຢູ່ຄີບອດເດີ ກົດ delete ຢູ່ຄີບອດ ຄລິກໃສ່ເສັ້ນແມ່ນ ກົດ delete ຢູ່ຄີບອດ. ໂອເຄເນາະ ຕົວນີ້ ບັດນີ້ເຮົາສ້າງຫຼັງຄາເລີຍ ຄລິກໃສ່ນີ້ບັດໜຶ່ງ ແລ້ວກົດໄປທີ່ໂຕປລັກອິນຕົວນີ້ເນາະ. ໂອເຄ ແລ້ວກົດໄປທີ່ປລັກອິນບ່ອນນີ້ເນາະ ຮູບຫຼັງຄາເນາະ ກົດເລີຍເນາະ ປຶບ. ຫຼັງຈາກນັ້ນເນາະ ເຮົາກໍມາພິມ 35 ຕົວນີ້ກໍເປັນ 1000 ເນາະ. ຕົວນີ້ເປັນໄລຍະທີ່ມັນຫ່າງຈາກຂອບນີ້ເນາະ ຕົວນີ້ຈະເປັນ ຕົວນີ້ໃສ່ຈັກປະມານເທົ່ານີ້ເນາະ ຕົວນີ້ໃສ່ຈັກສູນ. ບັດນີ້ຕົວນີ້ຈະເປັນບ່ອນກົດແຕ້ມໄມ້ປັ້ນຊາຍເນາະ ຕົວນີ້ໃສ່ໄປ 250. ໂອເຄ ມາເບິ່ງເລີຍ ສັງເກດເອົາເດີ D ໝາຍເຖິງ D ອັນນີ້ C ໝາຍເຖິງ C ອັນນີ້ ສັງເກດເອົາ ຈະມີ 35 1000 0 250 ແລ້ວກໍກົດສ້າງເນາະ ປຶບ ໂອເຄເນາະ. ບັດນີ້ເນາະ ໃຫ້ເຮົາທຳການກົດຕົວນີ້ເນາະ ແລ້ວເຮົາທຳການຄລິກເມົາສ໌ໃສ່ນີ້ ລຶບອັນນີ້ ມັນຈະມີພື້ນທີ່ທາງໃນນີ້ ເຫັນບໍ່? ອາຈານກົດຕົວ K ເຮັດໃຫ້ມັນໃສໃຫ້ເບິ່ງ ກົດຕົວ K ນີ້ ເຫັນບໍ່? ກົດຕົວ K ໄປ ກົດຕົວ K ມາ ກົດຕົວ K ໄປ ກົດຕົວ K ມາ ມັນຈະມີພື້ນທີ່ທາງໃນນະ ເສັ້ນທາງໃນ ໃຫ້ເຮົາເອົາເມົາສ໌ນີ້ລັວໆໃສ່ ຄລິກເມົາສ໌ລັວໆໃສ່ນີ້ ລັວໆ ແລ້ວກໍກົດ delete ທີ່ຄີບອດ ປຶບ ແລ້ວມັນຈະຫາຍໄປ. ໂອເຄ ກົດຕົວ K ນີ້ຈະແມ່ນເຮັດໃຫ້ມັນແວັບໄປແວັບມາລະຫວ່າງເປັນເສັ້ນຊອດກັບເສັ້ນບໍ່ຊອດເດີ ນີ້. ໂອເຄ ບັດນີ້ເນາະ ໃຫ້ເຮົາທຳການສ້າງໂຄງຫຼັງຄາເລີຍເນາະ. ວິທີສ້າງເນາະ ໃຫ້ເຮົາຄລິກມາຂວາເນາະ ລະເບີດກຸ່ມໃຫ້ມັນເບິດກ່ອນເນາະ ຄລິກມາຂວາ ເລືອກຄຳວ່າ explode ເນາະ ຄລິກມາຂວາ ເລືອກຄຳວ່າ explode ແລ້ວກະບັດໜຶ່ງກໍຍັງບໍ່ພໍເນາະ ຄລິກມາຂວາ ເລືອກຄຳວ່າ explode ອີກຮອບສອງ. ໂອເຄເນາະ ບັດນີ້ເນາະ ເຮົາກະມາສ້າງໂຄງຫຼັງຄາເລີຍເນາະ ຄລິກໃສ່ພື້ນທີ່ນີ້ເນາະ ແລ້ວກົດນີ້ ຄັນມັນນານອອກພາບເນາະ ໃຫ້ນັກຮຽນດຶງໆ ຍືດໆ ນີ້ນະ ດຶງໆ ດຶງໆ ຊີ້ ມັນຈະອອກພາບ. ແລ້ວເຮົາຈະສ້າງກັນ ມັນຈະເປັນເຫຼັກໃຫຍ່ ເຫຼັກສີຍົວ ແລ້ວຈະມີເຫຼັກນ້ອຍເນາະ. ໂອເຄ ມາສ້າງເລີຍເດີ ຕົວນີ້ ດຽວເຮົາຈະມາພິມຄ່າໃສ່ເລີຍເນາະ. ຕົວນີ້ເປັນຄວາມກວ້າງນະ ຂອງໜ້າຕັດເຫຼັກ ຕົວນີ້ແມ່ນກວ້າງຢູ່ 5 ເຊັນເນາະ ກໍຄື 50 ຢ່າງຈະວ່າເປັນມິລລີແມັດເດີ 50 ມິລລີແມັດ. ບັດນີ້ຟາກນີ້ເນາະ ຟາກນີ້ຈະເປັນຄວາມສູງເນາະ. ໂອເຄ ດຽວຈະຊູມໃຫ້ໂຕໃຫຍ່ໃຫ້ເບິ່ງ ເຮັດໂຕໃຫຍ່ໃຫ້ເບິ່ງກັນເດີ. ຟາກນີ້ຈະເປັນຄວາມສູງເນາະ ນີ້ກະ 100. ບັດນີ້ຟາກນີ້ຈະເປັນໄລຍະຫ່າງຕົວນີ້ເນາະ ໄລຍະຫ່າງຕົວນີ້ຈະແມ່ນ ປົກກະຕິກໍແມ່ນ 1 ແມັດເນາະ 1 ແມັດຢູ່ຕະຫຼອດເນາະ ກໍຄື 1000 ມິນເນາະ 50 100 1000. ໂອເຄ ບັດນີ້ຕໍ່ໄປ ຕົວນີ້ຈະເປັນໜ້າຕັດເນາະ ໜ້າຕັດຂອງເຫຼັກຂາວເນາະ. ຕົວນີ້ເຮົາຈະໃຊ້ CPAC ຈະເປັນຂາວ 25 ມິນ ຟາກນີ້ກໍພິມ 25 ມິນ. ຕົວນີ້ຈະເປັນໄລຍະຫ່າງຂອງເຫຼັກສີຍົວເນາະ ຂອງເຫຼັກຂາວເນາະ ໄລຍະຫ່າງເຫຼັກຂາວ. ຕົວນີ້ເປັນ350ນະ 350. ບາດນີ້ຕົວນີ້ຈະເປັນ ໄມ້ປັ້ນຊາຍເນາະ ນີ້ຈະເປັນໄມ້ປັ້ນຊາຍ ຕົວນີ້ຈະ250. ຕົວນີ້ບໍ່ໃສ່ເນາະ ຕົວນີ້ເປັນສູນ ສູນເລີຍເດີ. ສະຫຼຸບແລ້ວເນາະ ສະຫຼຸບແລ້ວ ນີ້ເດີ ນີ້ ແລ້ວໂຕທາງລຸ່ມ ນີ້ ປະມານນີ້ເດີ ປະມານນີ້ ສີແດງເຫຼັກໃຫຍ່ ສີຟ້າເຫຼັກນ້ອຍເນາະ. ໂອເຄ ເບິ່ງເນາະ ບາດນີ້ກົດສ້າງເລີຍ ກົດບ່ອນນີ້. ໂອເຄ ກົດເລີຍເນາະ ປຶບ ເຫັນບໍ່ ມັນຈະອອກມາຊີ້. ຄັນຜິດລຶບຖິ້ມສ້າງໃໝ່ເດີ. ໂອເຄ ບາດນີ້ກັບອັນໃຜບໍ່ໄດ້ລຶບເສັ້ນຕົວນີ້ອອກຫັ້ນນະ ມັນຈະແບບແບ່ງພື້ນທີ່ ແລ້ວເວລາສ້າງມັນຈະອອກເທື່ອລະບ່ອນເນາະ. ນັກຮຽນຕ້ອງໄປລົວໆເສັ້ນຕົວນີ້ ຄືອາຈານບອກເມື່ອກີ້. ຄັນໃຜລືມຫັ້ນນະ ລົວໆແລ້ວດີເລດເສັ້ນນີ້ກ່ອນ ພື້ນທີ່ມັນຄ່ອຍລວມກັນ. ໂອເຄ ບາດນີ້ຕໍ່ເນາະ ເຮົາກົດຕົວນີ້ ແລ້ວເຮົາກໍໄປກົດອັນສ້າງໂຄງຫຼັງຄານີ້ຕໍ່ເລີຍ. ຄັນມັນນານອອກພາບກໍດຶງໆ ຍືດໆ ແລ້ວກົດຄຣີເອດ. ບາດນີ້ກໍຟາກຕໍ່ໄປ ກົດປຸ່ມເກົ່ານີ້ອີກ ແລ້ວກໍເຮັດແບບເກົ່ານີ້ໄປເລື້ອຍໆເດີ. ໂອເຄ ອາຈານຈະກົດເລີຍ ກໍອາຈານຈະກົດໄວໆເນາະ. ໂອເຄ ໂອເຄ ກົດເລີຍ. ໂອເຄເນາະ ບັດນີ້ຕໍ່ໄປຍັງບໍ່ແລ້ວເນາະ. ບັດນີ້ຕໍ່ໄປເຮົາຈະສ້າງໜ້າຕັດເຫຼັກມາແຕ້ມໃສ່ບ່ອນນີ້ເນາະ. ໂອເຄ ມາເຮັດເລີຍ. ເຮົາກະກົດໄປທີ່ນີ້ເລີຍເນາະ Profile Builder ເນາະ ກົດ Profile Builder ຂຶ້ນມາເນາະ ຕົວນີ້ເນາະ. ຫຼັງຈາກກົດມາແລ້ວ ເຮົາມາແຕ້ມສີ່ຫຼ່ຽມເນາະ ເປັນໜ້າຕັດສີ່ຫຼ່ຽມຂອງໜ້າຕັດເຫຼັກທີ່ຈອດເປັນຫຼັງຄາ. ເຮົາໃຊ້ຄຳສັ່ງສີ່ຫຼ່ຽມເນາະ ກົດແຕ້ມເນາະ ພິມເລີຍເນາະ 50.100 Enter ແລ້ວຈະເປັນຂະໜາດ50.100ເດີ. ຈຸດບ່ອນໝໍແມວເດີ ບໍ່ແມ່ນຈຳເມັດ. ບັດນີ້ ໃຫ້ເຮົາສົ່ງເຂົ້າໄປ ໂດຍການລົວໆໃສ່ໜ້າຕັດເນາະ ແລ້ວກົດໝາຍບວກຢູ່ນີ້ ແລ້ວກົດໂອເຄ ມັນຈະເຂົ້າມາ. ບັດນີ້ໃຫ້ເຮົາມາເລືອກຕົວນີ້ ຕົວນີ້ຈະເປັນ Bottom Middle ເນາະ ກໍຄືດ້ານລຸ່ມຕົງກາງເນາະ Bottom Middle ກໍຄືດ້ານລຸ່ມຕົງກາງ. ແລ້ວຕົວນີ້ຈະເປັນ ກົດໃຫ້ມັນເປັນນີ້ເນາະ ກົດໃຫ້ມັນຂາດເນາະ ເວລາມັນເຊື່ອມຕໍ່ໃຫ້ມັນຂາດ ກົດໃຫ້ມັນຂາດເນາະ. ບັດນີ້ຕໍ່ໄປ ຕົວນີ້ເນາະ ເຮົາຄລິກປຶບ ບັດໜຶ່ງ ແລ້ວກໍຄລິກນີ້ບັດໜຶ່ງ ແລ້ວກົດປຸ່ມຕົວນີ້ເນາະ ປຸ່ມທີສອງ ກົດປຸ່ມທີສອງເນາະ ໜຶ່ງ ສອງ ເລືອກປຸ່ມທີສອງນີ້ ປຶບ ມັນກໍຈະແລ່ນເຫຼັກໄປ ເຫັນບໍ່? ບັດນີ້ຕໍ່ໄປເນາະ ເລືອກນີ້ ໜຶ່ງ ສອງ ເລືອກປຸ່ມທີສອງ ໂອເຄ ມັນຈະແລ່ນເຫຼັກໄປ. ບັດນີ້ຕໍ່ໄປ ນີ້ ນີ້ ບັດນີ້ບ່ອນນີ້ ພາກນີ້ ໜຶ່ງ ກົດ Control ເລືອກສອງ ກົດນີ້ ນີ້ເນາະ ສະຫຼຸບແລ້ວມັນຈະມີຢູ່ປະມານນີ້ແຫຼະ. ການັ້ນກະບໍ່ມີເນາະ ໂອເຄ. ໂອເຄ ບັດນີ້ຕໍ່ໄປເນາະ ເຮົາຈະແຕ້ມໄມ້ປັ້ນຊາຍເນາະ ມັນຈະເປັນໄມ້ທີ່ເປັນຂອບຫຼັງຄາເນາະ ເວົ້າງ່າຍໆ ມັນຈະເປັນຂອບ ຢູ່ຂອບໆຫຼັງຄາເນາະ. ໂອເຄ ໂຕນີ້ເຮົາມາແຕ້ມເລີຍ ໂຕນີ້ມັນແຕ້ມຈັ່ງຊີ້ເນາະ. ໂອເຄ ນັກຮຽນແຕ້ມສີ່ຫຼ່ຽມກ່ອນເນາະ ແຕ້ມສີ່ຫຼ່ຽມຂະໜາດ 25 ບໍ່ແມ່ນ25ເນາະ ຂະໜາດກວ້າງຢູ່60.250ນະ 60.250 ຈຸດເປັນຈຸດຍາວເດີ ບໍ່ແມ່ນຈຳເມັດ 60.250. ບັດນີ້ໃຫ້ນັກຮຽນເອົາສໍມາກົດຈຸໃສ່ເຄິ່ງໜຶ່ງ ແລ້ວກໍວາດໃຫ້ມັນຜ່າເຄິ່ງກ່ອນເນາະ. ຫຼັງຈາກນັ້ນເຮົາກໍເອົາສໍນີ້ເນາະ ກົດ ເຮົາກໍເອົາສາຍເສັ້ນກ່ອນຊະ ສາຍເສັ້ນຂຶ້ນໄປ ມັນຈະເປັນ ເຮົາກໍພິມ30 Enter ນີ້ກໍສາຍເສັ້ນຂຶ້ນໄປ ຈາກບ່ອນນີ້ ສາຍເສັ້ນຂຶ້ນໄປ 30 Enter. ຫຼັງຈາກນັ້ນເຮົາກໍມາເອົາສໍແຕ້ມເລີຍເນາະ ໜຶ່ງ ສອງ ໜຶ່ງ ສອງ ຫຼັງຈາກແຕ້ມສອງບ່ອນນີ້ແລ້ວເນາະ ເ ເຮົາຈະເອົາຢາງລຶບ ຕົວ E ມາລຶບ ລຶບ ລຶບ ແລ້ວກໍລຶບ ລຶບ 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 ໃຫ້ມັນເປັນແບບນີ້ເດີ. ໂອເຄ ບາດນີ້ກໍໄດ້ລະ. ບາດນີ້ໃຫ້ເຮົາສົ່ງເຂົ້າໄປ ເລືອກໜ້າຕັດ ກົດໝາຍບວກຢູ່ນີ້ ກົດໂອເຄເນາະ. ໂອເຄ ເຂົ້າໄປແລ້ວ. ບາດນີ້ເຮົາເລືອກຈຸດ Snap ໄປຢູ່ທີ່ດ້ານຊື່ວ່າ Bottom Left ເນາະ Bottom Left Bottom Left ມັນຢູ່ປາຍແດງໆ ບ່ອນນີ້ນີ້. ບາດນີ້ເຮົາກໍມາແຕ້ມເລີຍ. ກົດບິວເນາະ ກົດປຸ່ມນີ້ພ້ອມແຕ້ມ ກົດເລີຍ ໜຶ່ງ ສອງ ຂະຫຍັບເມົາໄປ ສາມ ສີ່ ຫ້າ ຫົກ ເຈັດ ໂອເຄ ໂອເຄ ບາດນີ້ເນາະ ເຮົາຈັບຍ້າຍຂຶ້ນເລີຍ. ໃຊ້ຄຳສັ່ງຍ້າຍເນາະ ຈັບບ່ອນນີ້ເນາະ ຍ້າຍຂຶ້ນ. ກໍຄືຄັນບໍ່ໄດ້ຄລິກເມົາເລືອກ ໃຫ້ເອົາຄລິກຫົວລູກສອນເລືອກກັນເດີ ແລ້ວຄ່ອຍໃຊ້ຄຳສັ່ງຍ້າຍ ມາຄລິກໃສ່ນີ້ ເອົາຂຶ້ນມາຊີ້. ເອົາຂຶ້ນມາຊີ້ແລ້ວເນາະ. ບາດນີ້ ໂຕນີ້ກໍຖືວ່າແລ້ວແລ້ວເນາະ. ບາດນີ້ເຮົາມາລຶບ ອັນນີ້ກໍປິດກ່ອນ ເຮົາມາລຶບສ່ວນເກີນອອກເລີຍເນາະ ບາດນີ້ ແລ້ວກໍໃສ່ເລເຢີຫຍັງຕ່າງໆເນາະ. ໂອເຄ ໂອເຄ ລຶບອອກເລີຍກໍໄດ້ເນາະ. ເພດານຈຶ່ງສ້າງໃໝ່ ຄລິກເມົາລັວໆໃສ່ເນາະ ລັວໆ ແລ້ວກໍກົດ Delete ບາດໜຶ່ງ. ໂອເຄ ໂອເຄ ບາດນີ້ເນາະ ເຮົາກໍຈະມາລຶບພື້ນທີ່ສ່ວນເກີນເນາະ. ເມື່ອກີ້ເຮົາລັວໆ ແລ້ວກົດ Delete ແລ້ວເດີ ກໍຄືລັວ ຕ້ອງລັວໄວໆເດີ ວ່າຊັ້ນ ຄັນລັວຊ້າບໍ່ໄດ້ເນາະ ລັວໆ ກົດ Delete ຄີບອດ. ແລ້ວນີ້ພື້ນທີ່ຕົວນີ້ເນາະ ເຮົາຄລິກເມົາໃສ່ Delete ຄລິກເມົາໃສ່ບາດໜຶ່ງ Delete ເພາະວ່າມັນມີສອງພື້ນທີ່ເນາະ ພື້ນທີ່ຕົວນີ້ມັນຍັງບໍ່ທັນໄດ້ລຶບ ຄລິກເມົາໃສ່ Delete ຄລິກເມົາໃສ່ Delete ຄລິກມາໃສ່ Delete ຄລິກມາໃສ່ Delete ເນາະ ເດເນາະ ເດເນາະ. ໂອເຄ ໄດ້ແບບນີ້ເນາະ ທຳອິດ. ບາດນີ້ມາໃສ່ເລເຢີໃຫ້ມັນກ່ອນເນາະ ເພື່ອມັນຈະໄດ້ເອົາໄປຄຳນວນ ປະເມີນລາຄາເນາະ ໄດ້ເນາະ ຄຳນວນຄວາມຍາວຂອງເຫຼັກເນາະ. ໂອເຄ ກົດປຸ່ມທາສີເນາະ ຫຼືວ່າກົດຕົວ B ເນາະ ມັນຈະມີແຖບອັນໜຶ່ງຂຶ້ນມາ ຕູດມັນລົງມາ ດຶງອັນນີ້ເນາະ ດຶງລົງມາຫາແຖບຊື່ວ່າ ຄຳວ່າ Text ແລ້ວກົດສ້າງເລເຢີເນາະ ຢູ່ບ່ອນນີ້. ນີ້ມັນມີໂຕທີ່ເຮົາສ້າງແລ້ວມັນບໍ່ທັນໄດ້ໃຊ້ເນາະ ມັນຈະຊື່ Text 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 ນີ້ແມ່ນລະ. ເຮົາມາພິມເລເຢີຂອງຫຼັງຄາຄົບຊຸດເລີຍເນາະ ຈະມີຫຍັງແດ່ ເຮົາມາພິມເລີຍເນາະ. ໂຕນີ້ຈະເປັນ R ຍາວວາງ 50 X 50 ຄູນ 100 ເນາະ. ໂຕນີ້ເປັນຂອງເຫຼັກສີຍົວເນາະ. ບາດນີ້ຕໍ່ໄປ R ໃຫຍ່ຍາວວາງ 25 ຄູນ 25. ບາດນີ້ຕໍ່ໄປເນາະ ນີ້ຈະເປັນໄມ້ປັ້ນຊາຍເນາະ R Wood ພິມວ່າ R Wood ເດີ ດຽວເຈົ້າໜ້າຊິຊູມໃຫ້ເບິ່ງໃກ້ໆ. ໂຕນີ້ຈະເປັນ R ໂອເຄ ພິມສ່ຳນີ້ພໍກັນ. ໂຕນີ້ R ອັນນັ້ນເດີ R ລົບ R ລົບຫຼັງຄາເນາະ ມັນຍັງບໍ່ທັນມີເທື່ອດອກ ແຕ່ວ່າສ້າງໄວ້. ຕໍ່ໄປຈະເປັນ R ຍາວວາງ C Pad ໂອເຄ R ຍາວວາງ C Pad ໂອເຄ ປະມານນີ້ ເລເຢີຂອງຫຼັງຄາ ສ້າງເລີຍເນາະ. ໂອເຄ ສ້າງເລີຍ ສ້າງແລ້ວເນາະ. ໂອເຄ ຖ່າຍຮູບໄວ້ເນາະ ດຽວອາຈານຊິກົດອອກໄດ້ ຫຼືວ່າກົດຢຸດຄລິບເດີ. ໂອເຄ ບາດນີ້ໃສ່ເລເຢີເລີຍເນາະ. ວິທີໃສ່ເລເຢີເນາະ ກະເຮົາຕ້ອງມີແຖບຕົວນີ້ Text Text ນະ ພ້ອມກັບເຮົາຕ້ອງກົດປຸ່ມອັນນີ້ເນາະ ເປີດສີເລເຢີເນາະ ບໍ່ຊັ້ນເຮົາຈະບໍ່ຮູ້ວ່າໃສ່ແລ້ວຫຼືບໍ່ໃສ່ເນາະ. ກົດຕົວນີ້ ບາດນີ້ເຮົາກໍມາໃສ່ເລີຍເນາະ. ເຮົາກະຄລິກເລືອກ ໃສ່ລະ 50 ຄູນ 100 ເນາະ ຕົວນີ້ ມັນຈະອອກສີນີ້ເນາະ ນີ້ຄືກັນ 50 ຄູນ 100 ເນາະ. ເລືອກພ້ອມກັນເນາະ ຄັນບໍ່ຢາກເສຍເວລາ. ຄັນຫຼົງເລືອກຜິດເຮັດຈັ່ງໃດ? ຫຼົງເລືອກຜິດ ເຮົາກໍເລືອກອັນໂຕທີ່ມັນຜິດນີ້ໄປໃສ່ເລເຢີຕົວໃໝ່. ດຽວຂໍປ່ຽນສີບາດໜຶ່ງເນາະ ກັບເລເຢີ 50 ຄູນ 100 ເນາະ R 50 ຄູນ 100 ກົດປ່ຽນສີທີ່ບ່ອນນີ້ ສີມັນບໍ່ຄ່ອຍແຈ້ງເນາະ. ເອົາສີຂຽວໂຕນີ້ຂຶ້ນພ້ອມເນາະ. ອັນນີ້ເປັນເລືອກສີເນາະ ນີ້ຢູ່ນີ້ Color Wheel ນີ້ ອັນນີ້ເລືອກສີ ອັນນີ້ເປັນແບບຄວາມແຈ້ງຂອງສີ. ໂອເຄ 10x100 50x100 50x100 50x100. ບາດນີ້ເນາະ ເລັກນ້ອຍເນາະ ເລັກນ້ອຍເລືອກໄປທີ່ 25x25 ປ່ຽນສີມັນຈັກໜ້ອຍໜຶ່ງ 25x25. 25x25 ໂອເຄ. ນີ້ກະຕົວໃດຂາວໆ ບໍ່ທັນມີເລເຢີເທື່ອເນາະ. ນີ້ກະເລືອກ 25x25. ຕົວນີ້ຈະເປັນໄມ້ປັ້ນຊາຍເນາະ ເລືອກໃສ່ ຕົວນີ້ເປັນ R Wood ເນາະ ປຶບ ໂອເຄ. ບາດນີ້ທົດສອບປິດເປີດເບິ່ງເນາະ ປິດເລັກນ້ອຍ ຍັງເຫຼືອນັ້ນອີກ ເຫັນບໍ່? ເຮົາຈະເຫັນໃສ່ບໍ່ທົ່ວເນາະ. ນີ້ເປັນ R50x100 ເນາະ ໂອເຄ ປິດເປີດເບິ່ງເນາະ ປິດເປີດເລັກ R2525 ປິດເປີດເລັກ 50x100 ປິດເປີດໄມ້ປັ້ນຊາຍເນາະ R Wood ນີ້ ໂອເຄ ໂອເຄ ປະມານນີ້ກ່ອນ ຄລິບນີ້ເນາະ ໂອເຄ.